20,000 ບໍ່ໄດ້ບໍ່? ບໍ່ໄດ້. ເອົາ ປາກະເຕົາ ມັນແຊບຢູ່ບໍ່ລະ? ໂລ 80,000 ຫວາ? ເອົາຊີມເບິ່ງ ມັນກໍຕ້ອງມີເຂົ້າໜຽວພ້ອມ. ນີ້ແຫຼະປາກະເຕົາແທ້. ເອົາປາກະເຕົາແທ້ວະນີ້. ມັນມີຫຼາຍປາກະເຕົາເນາະ ປາກະເຕົາ. ຄັນປາກະເຕົາອັນໜຶ່ງເປັນປາສອຍມັນບໍ່ແຊບເນາະ. ອັນນີ້ປາກະເຕົາ ປາແຕ້ ປາແຕ້. ໂອ້ ປາກະເຕົາ ໃຕ້ແທ້ໆ ຕົວນີ້. ແມ່ນຂອງບ້ານເຮົາບໍ່? ຂອງກຳບຽດ. ມາຮອດຄອນພະເພັງແລ້ວ. ອັນນີ້ແມ່ນເຂົາເຈົ້າຂາຍເຄື່ອງເນາະ ຢູ່ແຖວຄອນພະເພັງ. ເຮົາມາເຮົາກໍຊິໄດ້ເຫັນເຂົາເຈົ້າຂາຍເຄື່ອງຫຼາກຫຼາຍອັນເລີຍ. ໂດຍສິນຄ້າເຂົາເຈົ້າກໍຊິມີສິນຄ້າແບບປາເຄັມບໍ ອັນນີ້ນະ? ປາແດກຈ້ະ. ໂອ້ ປາແດກເນາະ ມີປາແດກ ມີອີ່ຂຽດເນາະ. ໂດຍ ມີຂຽດ ມີຫຼາຍອັນຫຼາຍຢ່າງ. ໂດຍ ມີຫຼາຍອັນຫຼາຍຢ່າງຂາຍ ກະຊິປະມານນີ້ເນາະ. ລົດນັກທ່ອງທ່ຽວກະຊິມາຫຼາຍ ລົດນັກທ່ອງທ່ຽວຕອນນີ້ມາຮອດນີ້ພໍດີ 11 ໂມງ 11 ໂມງປາຍເນາະ ຊິໄປກິນເຂົ້າຢູ່ຄອນພະເພັງວ່າຊັ້ນ. ເປັນແນວໃດແມ່ຊົງ? ກະ ໂອ້ຍ ມ່ວນຫຼາຍ ມ່ວນຫຼາຍ ມ່ວນນຳລົດເນາະ ຫົວຈົນແຂ້ວແຫ້ງ ຫົວຈົນນ້ຳຕາອອກ. ແມ່ນຫວາ? ໂອ້ ນ້ຳຕານອ້ອຍແມ່ນບໍ່? ບໍ່ ນ້ຳອ້ອຍ ນ້ຳຕານສ່ຽວ ບໍ່ແມ່ນນ້ຳອ້ອຍ ມີນ້ຳຕານ. ໂອ້ ຮອດທາງເຂົ້າຄອນພະເພັງລະເດີ ຊິພາໄປເບິ່ງຂ້າງໃນວ່າຈະເປັນແນວໃດເນາະ. ດຽວນີ້ກະຕ່າງກວ່າແຕ່ກີ້ຫຼາຍ ບໍ່ຄຶກຄື້ນປານໃດ ເພາະວ່າເພິ່ນໃຫ້ຄົນຈີນສຳປະທານເນາະ ສຳປະທານຄອນພະເພັງນີ້ນະ ກະຫຼາຍອັນກະປ່ຽນແປງ ເຂົາເຈົ້າກະເຮັດໃໝ່ ຫຼາຍຢ່າງກະງາມ ຫຼາຍຢ່າງກະປ່ຽນແປງຂຶ້ນເນາະ ເພາະວ່າເປັນຕົ້ນໄມ້ຕົ້ນຕອກບໍ ເປັນອີ່ຫຍັງກະ ເຂົາເຈົ້າກະປູກເພີ່ມກະມີເນາະ. ໄປເບິ່ງກັນເລີຍ ແມ່ແກ້ວພາໄປເບິ່ງ. ປະ ໂອ້ ໜ່ວຍ 30 ນ້ຳບັກພ້າວ. ບັນຍາກາດກະຊິລົມລື່ນປານນີ້. ເປັນແນວໃດພໍ່ຄຳຜ້າໄໝ ໄດ້ອີ່ຫຍັງເດ? ງາມ ງາມ ຜູ້ຖ່າຍກະງາມ ຜູ້ຢືນກະງາມ ຜູ້ລໍຖ່າຍກະຍັງມີຢູ່. ຂໍ້ສົ້ມ ແມ່ນຫວາ? ແມ່ນບໍ່? ອັນນີ້ແມ່ນບັກຂໍ້ສົ້ມ. ມັນຈະເປັນແຕ່ຍາມຝົນ. ໂອ້ ແມ່ນຫວາ? ແມ່ນ ແມ່ນ. ຮອດ ອັນນີ້ແມ່ນເຂົາເຈົ້າກະແຕ່ງແປງເນາະ ແລ້ວກະເຈົ້າກະເຮັດຫຼາຍຢ່າງ ຫຼາຍອັນ. ໂດຍ ໄດ້ຈ່າຍປີ້ເຂົ້າບໍ່? ຜູ້ໜຶ່ງເທົ່າໃດນີ້? ອັນນີ້ແມ່ນສະຖານທີ່ແຕ່ລະໝ່ອງເນາະ ເຂົາເຈົ້າກະຊິເຮັດໄວ້ ຈ່າຍເງິນຄ່າປີ້ເນາະ ຜູ້ໜຶ່ງ 30,000 ສະເພາະຄົນລາວ ຄົນຕ່າງປະເທດ 50,000 ກີບ. ໂດຍ ອັນນີ້ຄົນກຳລັງໄປທ່ຽວມາເນາະ ດຽວນີ້ແມ່ນຈີນເພິ່ນປະມູນເນາະ ປະມູນເອົາລະ. ໂດຍ ໄປເລີຍ ໄປສັ່ງອາຫານ ສັ່ງອາຫານ ໄປສັ່ງອາຫານນຳກັນເລີຍ ໄປສັ່ງອາຫານກິນເດີ. ເຂົ້າໄປໃນ ຢູ່ພາຍໃນເບິ່ງ. ຊື້ແລ້ວລູກ ຊື້ແລ້ວ. ເອີ ບໍ່ຊື້ ຊື້ເດີ ເພິ່ນຢາກຊື້ ເພິ່ນຫາກຊື້ລູກ. ເອີ ເຂົ້າໂທລະສັບ ເຂົ້າໂທລະສັບ. ຄົນກະຊິບໍ່ມາທ່ຽວຫຼາຍປານໃດເນາະ ເພາະວ່າມັນອາກາດຊ່ວງນີ້ກະຮ້ອນ ລະກະແຫ້ງແລ້ງນຳແດ່. ຈຸດນີ້ກະແມ່ນຈຸດເຂົາເຈົ້າຂາຍຕົ້ນໝາກເບັງ ບູຊາອັນຫຍັງເກາະ ຕົ້ນໄມ້ມະນີໂຄດເນາະ ຊື້ຕົ້ນໝາກເບັງ ລະກະເຂົ້າໄປບູຊາຕົ້ນໄມ້ມະນີໂຄດຢູ່ນີ້. ຜູ້ໃດບໍ່ຊື້ກະບໍ່ເປັນຫຍັງເນາະ ນົບເອົາ. ແມ່ແກ້ວກະຊິຖ່າຍບາງສ່ວນໃຫ້ເບິ່ງ ຢູ່ທາງໜ້າທາງຫຼັງຂອງ ຕົ້ນໄມ້ມະນີໂຄດເນາະ ເພິ່ນກະເອົາໄວ້ນີ້ໂດນຫຼາຍປີແລ້ວ ເພິ່ນເຮັດຕູ້ແກ້ວຫຸ້ມໄວ້. ອັນນີ້ມາຂໍພອນນຳເພິ່ນເນາະ ຕົ້ນໄມ້ມະນີໂຄດ ອັນນີ້ແມ່ນດ້ານໜ້າ ຄົນຊິມາບູຊາ ໂດຍດ້ານໜ້າ ມື້ກີ້ເຮົາຖ່າຍດ້ານຫຼັງໃຫ້ເບິ່ງ ໂຕນີ້ແມ່ນທາງດ້ານມາທາງໜ້າ ໂດຍ ຊິປະມານນີ້ເນາະ ເພິ່ນຊິໃສ່ຕູ້ແກ້ວໄວ້ ຄົນກະຊິເຂົ້າຈັບບໍ່ໄດ້ເດ້. ຂໍພອນນຳເພິ່ນຢູ່ດີມີແຮງ ມີໂຊກມີລາບ ມີໂຊກມີໄຊເບິດສູ່ຜູ້ສູ່ຄົນ ຜູ້ໃດເຫັນບໍ່ໄດ້ເຫັນກະໃຫ້ໄດ້ມີໂຊກມີລາບນຳ. ດອກໄມ້ທູບທຽນ. ສາທຸ ສາທຸ. ທຳມະຊາດແຫ່ງນີ້ເຂົາເຈົ້າກະຊິປັບປຸງໃໝ່ໄດ້ໜ້ອຍໜຶ່ງເນາະ ຜູ້ໃດທີ່ວ່າບໍ່ທັນໄດ້ມາເບິ່ງໃນປັດຈຸບັນນີ້ກະຊິປ່ຽນແປງໄປຫຼາຍເຕີບ ເພາະວ່າເຂົາເຈົ້າເຮັດໃໝ່ເນາະ ເຂົາເຈົ້າເຮັດໃໝ່ ເຮັດບ່ອນນັ່ງນີ້ແຫຼະ ໂດຍ ນ້ຳກະຊິແຫ້ງເນາະ ນ້ຳນີ້ນະ ໂດຍ ໄປເບິ່ງນຳ ນ້ຳຊ່ວງນີ້ມັນຢາກແຫ້ງເນາະ ນ້ຳບໍ່ຫຼາຍ ກະເລີຍວ່າໄດ້ເຫັນໝາກຫີນຫຼາຍ. ຕອນເຮົາມາຍາມຝົນນ້ຳກະຊິຫຼາຍ ຕອນນີ້ນ້ຳແຫ້ງ ແຫ້ງແທ້ແຫ້ງວ່າ. ເບິ່ງນ້ຳນີ້ແຫ້ງໆເລີຍນີ້ ເບິ່ງນີ້ ມັນແຫ້ງໝົດແລ້ວນະ. ນ້ຳຂອງໄຫຼມາແຕ່ທາງເໜືອມາສູ່ໃຕ້ ກະຊິແຫ້ງປະມານນີ້ແຫຼະ ໂດຍ. ນ້ຳຢາກແຫ້ງເນາະ ນ້ຳມັນບໍ່ ນ້ຳບໍ່ມີ ມັນແມ່ນຫຍັງ ໄປ ພາໄປກິນເຂົ້າ. ອັນນີ້ແມ່ນຈຸດນັ່ງເນາະ ຊົມຕົ້ນໄມ້ມະນີໂຄດຢູ່ບ່ອນນີ້ ໂດຍ ຄັກໆ ງາມໆ. ມັນນ້ຳບໍ່ຫຼາຍ ນ້ຳບໍ່ຫຼາຍປານໃດເນາະ ແຕ່ວ່າກະມາເບິ່ງໄດ້ເນາະ ຊ່ວງນີ້ນະ. ໂອເຄ ຖ່າຍຮູບທຳມະດາເດ້. ຖ່າຍ ໂອເຄ ຄ່ອຍໆ ນ້ຳໜ້ອຍໂພດເນາະ ນ້ຳໜ້ອຍໂພດເນາະ ນ້ຳບົກຫຼາຍ. ຊ່ວງນີ້ອາກາດມັນຮ້ອນເນາະ ກະເລີຍວ່າເຮັດໃຫ້ນ້ຳບໍ່ມີຫຼາຍ ຍາມແລ້ງເນາະ ມັນບໍ່ແມ່ນຍາມຝົນ ນ້ຳກະຊິແຫ້ງ. ຖ້ານ້ຳບໍ່ແຫ້ງນີ້ ມັນຊິບັກງາມໆພຸ້ນແຫຼະ ແຖວນີ້ນ້ຳມັນກະຊິຕົກບັກດັງໆພຸ້ນແຫຼະ ສຽງກ້ອງເລີຍ. ອັນນີ້ນ້ຳແຫ້ງກະຊິໄດ້ປະມານນີ້ ມັນຊິໄຫຼໄປພຸ້ນເນາະ. ຍ່າງຂ້າມກະໄດ້ ອັນນີ້ຍ່າງຂ້າມກະໄດ້ ນ້ຳບໍ່ແຫ້ງ. ອັນນີ້ເຂົາເຈົ້າກະຊິຂຽນໃສ່ວ່າ ອຸທິຍານນ້ຳຕົກຄອນພະເພັງ ຊິປະມານນີ້ເນາະ. ຕົ້ນໄມ້ຕົ້ນຕອກ ຄົນກະຊິມາບາງໆໜ້ອຍໜຶ່ງ ຊິບໍ່ມາຫຼາຍປານໃດ. ກະຂາຍເຄື່ອງເລັກນ້ອຍເນາະ. ທຳມະຊາດນີ້ກະຊິງາມປະມານນີ້ແຫຼະ ຕົ້ນໄມ້ໃຫຍ່ກະຮົ່ມດີ. ອັນນີ້ເຂົາເຈົ້າກະຊິປູກດອກຫຍັງ ດອກບົວ ພໍ່ໃໝ່ ດອກຫຍັງອັນນີ້ນະ ດອກບົວຂາວອະ ຫຼືວ່າດອກພັບເຜິ້ງອະ ແມ່ນດອກໄມ້ປ່າຫວາ. ເຂົາເຈົ້າກະຊິປູກໄວ້ນີ້ເນາະ ຍາມແລ້ງມັນກະເລີຍວ່າບໍ່ງາມ ກະຊິປະມານນີ້ແຫຼະ. ດອກແດ່ກະແກ່ເບິດແລ້ວ ແກ່ຄືຄົນເນາະ ດອກໄມ້ກັບຄົນກະຊິແກ່ປະມານດຽວກັນນີ້ແຫຼະ. ນ້ຳໄຫຼມາຮອດໃຕ້ກະຊິປະມານນີ້ເນາະ ມັນໂຕນລົງປາກພຸ້ນ ມັນແຫ້ງໆ. ຊິຍ່າງໄປເລາະບ່ອນອັນນ່າ ລະດູໃບໄມ້ປົ່ງເນາະ. ອັນນີ້ແມ່ນຂົວເຂົາເຈົ້າເຮັດຂ້າມມາ ຜູ້ບ່າວກັບຜູ້ສາວສະຫວີດກັນໃນນີ້. ເປັນແນວໃດພໍ່ເສີດ? ຮະ? ຫິ້ວອີ່ຫຍັງນີ້ນະ? ເມຍເດ? ໂອ້ຍ ເຂົ້າມາໃນນີ້ ເຂົາເຈົ້າຊິຂາຍຕຳໝາກກ້ວຍ ຕຳນະ ເຢັນໆ ອາກາດຢູ່ນີ້ນະ ລົມຫຼວງໆ ອາກາດເຢັນດີຂະໜາດ. ຮ້ານອາຫານຢູ່ບ່ອນນີ້ ແຕ່ວ່າຄືຊິບໍ່ມີຫຍັງຫຼາຍຕິເບາະ ຄົນບໍ່ເຫັນຄົນນັ່ງ. ບັນຍາກາດກະຊິເປັນແບບນີ້ເນາະ ເພາະວ່າເຂົາເຈົ້າສຳປະທານລະ ມັນກະເລີຍຍາກ ບໍ່ມີຂອງທຳມະຊາດທີ່ວ່າໃຫ້ເຮົາກິນ ໄດ້ມາກິນຢູ່ນີ້ ຊ່າງມັນ ຄ່າເກັບປີ້ກະຄືຊິແພງຫັ້ນແຫຼະ ແລ້ວກະໄດ້ມາກິນຢູ່ນີ້ ໄປຊອກບໍ່ມີ ໄປຊອກບໍ່ມີ ໄດ້ມາກິນຢູ່ນີ້ ບໍ່ຄືແຕ່ກີ້ເນາະ. ແຕ່ກີ້ຮ້ານອາຫານບັກຫຼາຍເນາະແຖວນັ້ນ ດຽວນີ້ບໍ່ມີແມ່ນບໍ່? ຫາຍເບິດແມ່ນບໍ່? ກະຊິປະມານນີ້ ໄດ້ມາກິນຢູ່ນີ້ເນາະ ກະເຢັນຄືກັນລະຢູ່ນີ້. ອັນນີ້ທຸກຢ່າງ ຈານລະເທົ່າໃດແມ່ພອນ? ແສນ ຕົ້ມນີ້ 100,000. 150,000 ເນາະ ຊີ້ນກະ 150,000 ຊີ້ນໜ້ອຍດຽວນີ້ ຕຳບັກຫຸ່ງ 50,000 ບໍ່ມີຮ້ານນະ. ເອົາ ມາກິນເດີ ມາກິນເດີ ກິນເຂົ້າ ກິນເຂົ້າ ມາກິນເຂົ້າເດີ. ເອົາເພັດ ນັ່ງ ນັ່ງ ເອົາພໍ່ເສີດ ນັ່ງຕິ ພໍ່ເສີດນະ. ໂອເຄ ເອົາ ຍ້າຍຈານຕົວນັ້ນມາ ເອົາພໍ່ເສີດມາແມ່ ພໍ່ເສີດ. ເອົາມາເດີ ມາເດີ ກິນເຂົ້າສາມັກຄີເດີ ນີ້ນະ. ແກງ ຄ່ອຍໆ ລຸກຊ້າໆ ມັນໄຫວແລ້ວມັນບໍ່ງາມ. ຄ່ອຍໆ ມາເດີ ມາເດີ ມື້ກ່ອນເດີ. ໂດຍ ມາເດີຊຸບເປີເອີຍ ເບິ່ງຫອຍປາແຊບໆ. ໄປແມ່ ໄປແມ່ ໄປກ່ອນຈັ່ງຊິອີກສາມ ຮະ ໃສ່ແລ້ວຍັງກິນຕຳບັກຫຸ່ງຢູ່ເນາະ. ໂດຍມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້ເນາະ. ບັນຍາກາດກະຄືແມ່ແກ້ວຖ່າຍໃຫ້ເບິ່ງຫັ້ນແຫຼະ ມີຫຼາຍອັນກະປ່ຽນໄປ ແທນທີ່ແຕ່ກີ້ຫັ້ນເຮົາມາຢາກມາກິນປາແຊບໆ ກິນອາຫານບ້ານໆ ດຽວນີ້ກະບໍ່ມີແລ້ວເນາະ ມີແຕ່ຮ້ານດຽວທີ່ວ່າຢູ່ໃນຫັ້ນແຫຼະ ຄືຊິແມ່ນເຂົາເຈົ້າເກັບປີ້ແພງລະ ຄົນກະຊິບໍ່ມັກຂາຍຫັ້ນນາ. ກໍຂອບມົກຂອບໃຈຫຼາຍໆ ທຸກຄົນທີ່ຕິດຕາມຄລິບແມ່ແກ້ວເດີ.